ພິທີມອບຫຼຽນກາລະນຶກ 65 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ນັກຮຽນທີ່ໄດ້ຮັບລາງວັນຈາກການແຂ່ງຂັນນັກຮຽນເກັ່ງທີ່ເມືອງຊິດນີ ປະເທດອົດສະຕາລີ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດພິທີມອບຫຼຽນກາລະນຶກ 65 ປີ ໃຫ້ແກ່ນັກຮຽນທີ່ໄດ້ຮັບລາງວັນຈາກການແຂ່ງຂັນນັກຮຽນເກັ່ງທີ່ເມືອງຊິດນີ ປະເທດອົດສະຕາລີ. ໄດ້ຈັດຂຶ້ນໃນວັນທີ 7 ສິງຫາ ປີ 2024 ໂດຍການເຂົ້າຮ່ວມຂອງທ່ານ ທອງຈັນ ພູມີພັນ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ມີນາ ສີວິໄລ ຫົວໜ້າກົມຂະບວນການຊາວໜຸ່ມ, ມີຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ຄະນະພະແນກ, ນັກຮຽນ, ຄະນະນຳພານັກຮຽນ, ພະນັກງານກົມຂະບວນການຊາວໜຸ່ມ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ສຸດຖະໜອມ ຟອງມີໄຊ ຮອງຫົວໜ້າອຳນວຍການໂຮງຮຽນນານາຊາດລາວ ໄດ້ຂຶ້ນລາຍງານຫຍໍ້ໃນການເຂົ້າຮ່ວມການແຂ່ງຂັນ, ເຊິ່ງທ່ານໄດ້ກ່າວວ່າ ໂຮງຮຽນນານາຊາດລາວ ເປັນໂຮງຮຽນນານາຊາດທີ່ນຳໃຊ້ສອງຫຼັກສູດຄື ຫຼັກສູດແຫ່ງຊາດ ແລະ ຫຼັກສູດເຄມບຣິດຈ໌. ໃນທຸກໆປີ ທາງໂຮງຮຽນຈະໄດ້ມີການຝຶກຊ້ອມນັກຮຽນ ເພື່ອເຂົ້າຮ່ວມການແຂ່ງຂັນທັງພາຍໃນ ແລະ ຕ່າງປະເທດ, ເວົ້າລວມເວົ້າສະເພາະການແຂ່ງຂັນຄະນິດສາດສາກົນ ແລະ ການແຂ່ງຂັນພາສາອັງກິດ ເພື່ອເປັນການສົ່ງເສີມເດັກນ້ອຍລາວ ກໍຄືເຍົາວະຊົນ ແລະ ຊາວໜຸ່ມ ໃຫ້ມີຄວາມຮູ້ຄວາມສາມາດ ແລະ ມີຄວາມກ້າສະແດງອອກໃນພາກພື້ນ ແລະ ຕ່າງປະເທດ. ດັ່ງນັ້ນ ທາງໂຮງຮຽນໄດ້ປະສານຫາໂຮງຮຽນຕ່າງໆ ທີ່ເປັນພັນທະມິດ ແລະ ໄດ້ຮູ້ວ່າແຕ່ລະໂຮງຮຽນແມ່ນມີການແຂ່ງຂັນ, ໂດຍສະເພາະແມ່ນການແຂ່ງຂັນທີ່ເມືອງຊິດນີ ປະເທດອົດສະຕາລີ. ເຊິ່ງການແຂ່ງຂັນໃນຄັ້ງນີ້ແມ່ນຈັດຂຶ້ນໂດຍອົງກອນສົ່ງເສີມການສຶກສາໃນອະນາຄົດ ໂດຍການຮ່ວມມືຂອງມູນນິທິກາເລັກຊີ. ການແຂ່ງຂັນໄດ້ແບ່ງອອກເປັນສອງລະດັບຄື ຮອບທ້ອງຖິ່ນ ແລະ ຮອບທົ່ວໂລກ. ສ່ວນຮອບທ້ອງຖິ່ນແມ່ນຈັດແບບອອນລາຍ ແລະ ສຳເລັດພາຍໃນເດືອນກຸມພາ ປີ 2024. ມີພຽງແຕ່ຜູ້ຊະນະຂອງຮອບທ້ອງຖິ່ນເທົ່ານັ້ນ ທີ່ຈະໄດ້ຮັບເຊີນເຂົ້າຮ່ວມການແຂ່ງຂັນຮອບທົ່ວໂລກທີ່ເມືອງຊິດນີ ປະເທດອົດສະຕາລີ. ພາຍຫຼັງທີ່ໄດ້ຮັບຮູ້ຜົນການສອບເສັງວ່າມີຄົນໃດຜ່ານ, ທາງໂຮງຮຽນກໍໄດ້ຈັດກອງປະຊຸມກັບຜູ້ປົກຄອງ ເພື່ອກະກຽມຄວາມພ້ອມໃນການໄປສອບເສັງໃນຂັ້ນຕໍ່ໄປ ກໍຄືທີ່ເມືອງຊິດນີ ປະເທດອົດສະຕາລີ. ໃນລະຫວ່າງວັນທີ 14 ຫາວັນທີ 21 ເມສາ ປີ 2024. ເຊິ່ງການແຂ່ງຂັນໃນຮອບນີ້ມີຈຳນວນນັກຮຽນທັງໝົດຫຼາຍກວ່າ 4,800 ຄົນ ຈາກ 32 ປະເທດ ໄດ້ເຂົ້າຮ່ວມໃນການແຂ່ງຂັນຄະນິດສາດສາກົນ ແລະ ການແຂ່ງຂັນພາສາອັງກິດ. ສຳລັບນັກສຶກສາຈາກໂຮງຮຽນນານາຊາດລາວ ໄດ້ສົ່ງຕົວແທນເຂົ້າຮ່ວມແຂ່ງຂັນທັງໝົດມີ 12 ຄົນ ແລະ ໄດ້ຮັບຫຼຽນທັງໝົດ 12 ຄົນ. ໃນນີ້ໄດ້ຮັບສອງຫຼຽນຄຳ, ສີ່ຫຼຽນເງິນ ແລະ ຫ້າຫຼຽນທອງແດງ ໃນການແຂ່ງຂັນວິຊາຄະນິດສາດສາກົນ ແລະ ໜຶ່ງຫຼຽນທອງໃນການແຂ່ງຂັນວິຊາພາສາອັງກິດ. ຈາກຜົນງານດັ່ງກ່າວໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄູອາຈານ ແລະ ນັກຮຽນ ທີ່ມີຄວາມຕັ້ງໃຈຄົ້ນຄວ້າຮ່ຳຮຽນ ເພື່ອພັດທະນາຕົນເອງໃຫ້ເຕີບໃຫຍ່ທາງດ້ານການສຶກສາ ແລະ ໃຫ້ໄດ້ຮັບຄຸນນະພາບດີຂຶ້ນ. ໜຶ່ງໃນນັ້ນມີນັກຮຽນຈາກໂຮງຮຽນນານາຊາດລາວ ຊື່ທ້າວ ນິທິພູມ ຈະເລີນໄຊ ໄດ້ຮັບລາງວັນພິເສດທີ່ມີຄະແນນສູງສຸດໃນການແຂ່ງຂັນວິຊາຄະນິດສາດສາກົນ ເປັນຄັ້ງປະຫວັດສາດ ແລະ ຄັ້ງທຳອິດທີ່ເດັກນ້ອຍລາວເຮົາໄດ້ສ້າງຜົນງານອັນດີເລີດ ທີ່ສະແດງໃຫ້ເຫັນເຖິງການສຶກສາຂອງລາວເຮົາມີອັນພົ້ນເດັ່ນ, ເປັນຄວາມພາກພູມໃຈຢ່າງຍິ່ງໃຫ້ທາງໂຮງຮຽນ ແລະ ຜູ້ປົກຄອງ ທີ່ທຸກໆຄົນໄດ້ເປັນຕົວແທນໃຫ້ແກ່ເຍົາວະຊົນ ແລະ ຊາວໜຸ່ມປະຊາຊົນປະຕິວັດລາວ ເຂົ້າຮ່ວມການແຂ່ງຂັນໃນລະດັບສາກົນ.